ພິທີມອບຮັບປຶ້ມຄູ່ມືການຂັບຂີ່ລົດຍົນຢ່າງປອດໄພ ໄດ້ຈັດຂຶ້ນໃນວັນທີ 1 ກັນຍາ 2010 ຢູ່ທີ່ສູນບໍລິການໂຕໂຢຕ້າຈຳກັດ ລະຫວ່າງທ່ານ ເພັດຕາວັນ ອິນທະວົງ ຜູ້ຈັດການໃຫຍ່ຝ່າຍຂາຍ ແລະ ການຕະຫຼາດຂອງບໍລິສັດລາວໂຕໂຢຕ້າບໍລິການຈຳກັດ ເປັນຜູ້ກ່າວມອບ ແລະ ກ່າວຮັບໂດຍແມ່ນທ່ານພັນຕີ ຍຸດຕະພົງ ສຸວັນນະສິງ ຮອງພະແນກຫົວໜ້າກອງຕຳຫຼວດທາດຫຼວງ, ຂໍອະໄພ, ຮອງພະແນກກອງຕຳຫຼວດທາງຫຼວງ, ເຊິ່ງມີພະນັກງານທີ່ກ່ຽວຂ້ອງຂອງທັງສອງຝ່າຍເຂົ້າຮ່ວມເປັນສັກຂີພະຍານ. ປຶ້ມຄູ່ມືທີ່ນຳມາມອບໃນຄັ້ງນີ້ຈຳນວນ 2,000 ຫົວ, ລວມມູນຄ່າທັງໝົດ 13 ລ້ານກີບ, ໂດຍເປັນທຶນສະໜັບສະໜູນຈາກບໍລິສັດໂຕໂຢຕ້າບໍລິການຈຳກັດ ແລະ ການຈັດພິມຂອງພະແນກຕຳຫຼວດຈະລາຈອນນະຄອນຫຼວງວຽງຈັນ. ຈຸດປະສົງຂອງປຶ້ມດັ່ງກ່າວ ກໍແມ່ນເພື່ອສົ່ງເສີມໃຫ້ນັກຂັບຂີ່ໄດ້ຮັບຮູ້ເຖິງກົດລະບຽບຈະລາຈອນ ແລະ ການຂັບຂີ່ທີ່ປອດໄພ, ການສັນຈອນໄປມາມີຄວາມສະດວກປອດໄພ ແລະ ຫຼີກລ່ຽງຈາກການເກີດອຸບັດຕິເຫດ, ເຊິ່ງໃນປຶ້ມຄູ່ມືການຂັບຂີ່ຈະປະກອບມີຄວາມຮູ້ພື້ນຖານໃນການຂັບຂີ່ລົດຍົນປອດໄພ, ການຝຶກແອບຂັບຂີ່ລົດໃຫ້ມີຄວາມຊຳນານ, ສິ່ງທີ່ຄວນຮູ້ໃນການຂັບຂີ່ ແລະ ກົດລະບຽບໃນການສັນຈອນ.